ຍອ້າຍອາມີເດີ ເປັນຊ່າງສັກຄິ້ວປະຈຳນະຄອນຫຼວງວຽງຈັນ. ປະທັບໃຈແລ້ວກໍດີໃຈແຫຼະເນາະ ແບບວ່າແຕ່ລະຄົນເຮັດອອກມາແບບວ່າສະໜັ່ນຫວັ່ນໄຫວ ແລະ ໜັກໃຈແທນກຳມະການໃນຊ່ວງແລ້ວເມື່ອກີ້ເນາະ. ເພາະວ່າແນ່ນອນແຫຼະ ເວລາໃຫ້ຄະແນນໄປນະ ບາງທີອະ ຜູ້ນີ້ໃຫ້ ຜູ້ນີ້ກໍຢາກໃຫ້ຈັ່ງຊີ້ນະ ຄືມັນເພີເຟັກເບິດເລີຍ. ແລ້ວກໍດີໃຈກັບນ້ອງນາງສາວທີ່ໄດ້ຮັບລາງວັນ ຫຼືວ່າຊະນະເລີດເນາະ ດີໃຈນຳຫຼາຍໆເລີຍແຫຼະເນາະ ເພາະວ່າທຸກຄົນກໍເຮັດອອກມາໄດ້ເຕັມທີ່ ແລ້ວກໍສຸດໆໄປເລີຍ. ສຳລັບຮອບນີ້ກໍຖືວ່າໄດ້ເປັນສະປອນເຊີໂຄງການເນາະ ກໍຄືໃນເລື່ອງຂອງງານກອງປະກວດນາງສາວບັນດາເຜົ່າເນາະ ກໍຖືວ່າເປັນໂອກາດດີ ຫຼືເປັນໂອກາດທອງຂອງອ້າຍອາມີກໍວ່າໄດ້ ເພາະວ່າເມື່ອເວລາເຮົາເປັນສະປອນເຊີແລ້ວເນຍ ນ້ອງໆກໍຈະໄປຫາເນາະ ກໍໄປຮຽນຮູ້ເລື່ອງຂອງການຂຽນຄິ້ວ ແຕ້ມຄິ້ວ ໂຫງວເຮັງ ຫຍັງວ່າກັນໄປເນາະ ກໍຖືວ່າດີໃຈ ແລ້ວກໍປະທັບໃຈສຸດໆ. ສຳລັບຕອນນີ້ທຸລະກິດທີ່ເຮັດຢູ່ກໍຈະມີງານສັກຄິ້ວເນາະ ເປັນຫຼັກໆເນາະ ແລ້ວກໍມີຮ້ານຄາເຟ ຮ້ານຊາວນາ ແລ້ວກໍອະສັງຫາເລັກໆນ້ອຍໆ ແລະທີ່ສຳຄັນຕອນນີ້ເຮົາຈະເປີດ ເອີ້ນວ່າເປັນນະວັດຕະກຳໃໝ່ໃນເລື່ອງຂອງງານສີດຂອງຮ້ານເຮົາ ເພາະວ່າທີ່ຜ່ານມາຫຼາຍປີມາເນຍ ລູກຄ້າກໍຖາມມາວ່າ ເອົ້າ ເປັນຫຍັງອ້າຍໝີຄືບໍ່ເຮັດສີດໜ້າ ເປັນຫຍັງຄືບໍ່ສີດໂບທັອກ ເປັນຫຍັງຄືບໍ່ເຮັດນີ້ບໍ່ເຮັດນັ້ນ ເຮົາກໍເລີຍຮູ້ສຶກວ່າ ຖ້າເຮົາເຮັດຊ້າບໍ່ໄດ້ແຫຼະ ກໍເລີຍວ່າຕ້ອງເປີດໂອກາດໃນເລື່ອງການເຮັດງານສີດເຂົ້າມາ. ເຮົາກໍຈະມີໝໍມາຕ່າງຫາກ ຈະບໍ່ແມ່ນອ້າຍໝີສີດເດີທຸກຄົນເດີ ຈະມີໝໍມາຕ່າງຫາກເລີຍ. ໂດຍ ກໍສຳລັບງານສີດກໍຈະເປັນຊ່ວງວັນເດືອນ 9 ນີ້ແຫຼະ ອອກໃໝ່ 3 ຄ່ຳ ແມ່ນ ກໍຈະຖືວ່າເປັນມື້ດີ. ໂດຍ ສຳລັບຜູ້ໃດເນາະ ຢາກເອີ້ນວ່າມາໃຊ້ບໍລິການ ບໍ່ວ່າຈະເປັນຮ້ານຄາເຟເອີຍ ຫຼືວ່າງານຄິ້ວ ຫຼືວ່າງານສີດເອີຍເນາະ ສາມາດມາຫາອ້າຍໝີໄດ້. ຮ້ານແມ່ນຢູ່ບ້ານນາໄຫ ເມືອງຫາດຊາຍຟອງ ນະຄອນຫຼວງວຽງຈັນ.